ຂໍສະແດງຄວາມເສຍໃຈນຳຄອບຄົວຜູ້ທີ່ເສຍຊີວິດຕໍ່ເຫດການລົດເມປີ້ນຢູ່ແຖວບໍລິເວນບ້ານນ້ຳເດື່ອ ທ່ານຜູ້ຊົມ. ເຫດການນີ້ແມ່ນເກີດໃນວັນທີ 22 ເມສາ 2026 ຊ່ວງເວລາປະມານ 4 ໂມງ 20 ນາທີ ຄ່ອນຂ້າງທີ່ຈະເຊົ້າແລ້ວ ທ່ານຜູ້ຊົມ. ກໍໄດ້ເກີດເຫດການທີ່ວ່າມີລົດເມປາກເຊວຽງຈັນເນາະ ເພິ່ນກຳລັງຈະເດີນທາງຈາກວຽງຈັນລົງໄປປາກເຊ ໄດ້ເກີດອຸບັດຕິເຫດປີ້ນຢູ່ແຖວບໍລິເວນທາງໂຄ້ງບ້ານນ້ຳເດື່ອ ແຂວງບໍລິຄຳໄຊເນາະ ທ່ານຜູ້ຊົມ. ເຫດການນີ້ມີຜູ້ໂດຍສານຢູ່ໃນລົດປະມານ 46 ຄົນ ແລະ ມີຄົນຂັບໜຶ່ງຄົນ ແລະ ແອັດລົດໜຶ່ງຄົນ ລວມເປັນ 48 ຄົນ. ຫຼັງຈາກທີ່ເກີດເຫດແມ່ນທາງເຈົ້າໜ້າທີ່ເຂົ້າໄປກວດສອບໄດ້ພົບວ່າມີຜູ້ເສຍຊີວິດເຖິງແປດຄົນ ແລະ ບາດເຈັບອີກ 35 ຄົນ. ໃນຜູ້ເສຍຊີວິດນີ້ມີຕ່າງປະເທດໜຶ່ງຄົນ ທ່ານຜູ້ຊົມ. ແລະ ສ່ວນສາເຫດນີ້ເພິ່ນຄາດການວ່າອາດຈະເກີດຈາກທີ່ວ່າກາງຄືນນີ້ ບາງຢ່າງນີ້ຝົນມັນຕົກ ທ່ານຜູ້ຊົມ ສົ່ງຜົນໃຫ້ທາງມັນມື່ນເນາະ ແລະ ບວກກັບທີ່ວ່າລົດເມເພິ່ນກໍໄດ້ຂີ່ດ້ວຍຄວາມໄວ ທ່ານຜູ້ຊົມ ກໍອາດຈະເຮັດໃຫ້ໄປເສຍຫຼັກເນາະ ແລ້ວກໍມື່ນທາງເຮັດໃຫ້ປີ້ນໄດ້ ທ່ານຜູ້ຊົມ. ຕໍ່ເຫດການນີ້ເຮົາກໍຂໍສະແດງຄວາມເສຍໃຈນຳຄອບຄົວຜູ້ທີ່ເສຍຊີວິດນຳຫຼາຍເນາະ ແລະ ຜູ້ບາດເຈັບຂໍໃຫ້ເພິ່ນຊ່ວງເຊົາໄວໆເນາະ. ແນວໃດກໍໃຫ້ມີສະຕິນຳກັນ ທ່ານຜູ້ຊົມ ຄ່ອຍຂັບຄ່ອຍຂີ່ເນາະ ໄປຊ້າໆ ແຕ່ຮອດຈຸດໝາຍປາຍທາງ.